ກາບສະບາຍດີ ສະບາຍດີ ມື້ນີ້ຢູ່ໃນຊ່ອງນ້ອງປານລາວໃຕ້ຄືເກົ່າເນາະ. ສະບາຍດີ FC ສະບາຍດີຜູ້ຊົມຈາກຝັ່ງໄທເດີ ແລ້ວກະມື້ນີ້ມາກັບ ສະບາຍດີ FC ສະບາຍດີເນາະ. ມື້ນີ້ມາກັບນ້ອງຊາຍ ນ້ອງຊາຍເນາະ ຊື່ຊ່ອງຄູນນັກເດີນທາງເນາະ. ຊື່ຄູນນັກເດີນທາງເນາະ. ຢ່າລືມໄປຕິດຕາມເພິ່ນແດ່ເດີ ເພິ່ນຝາກຊ່ອງ ຝາກໄປຕິດຕາມແດ່ເດີ FC. ແມ່ນເນາະ. ມື້ນີ້ເຮົາຊິໄປໃສ? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ແມ່ນ. ມື້ນີ້ເຮົາຢູ່ຫ້ວຍແລ້ວເນາະ. ແມ່ນ. ໄປຫາໜໍ່ໄມ້ແຫຼະ ໄປເບິ່ງຕາດ. ໄປເບິ່ງຕາດກ່ອນ ແລ້ວກະໄປຫາໜໍ່ໄມ້ ກັບເລີຍ ເມືອເລີຍ. ໂອ້ ໄປເບິ່ງອັນຕາດຢູ່ເທິງເນາະ ບ້ານຂອງນ້ອງປານ ເອີ້ນຕາດ ນ້ຳຕົກເນາະ. ຕາດອີ່ຫຍັງເຂົາເອີ້ນ? ຕາດສູງ. ຕາດສູງບໍ່ ຫຼືວ່າຕາດຫ້ວຍຕະປາເນາະ. ສ່ວນຫຼາຍຄົນເຂົາບໍ່ຄ່ອຍມາເດ້ເນາະ ມັນໄກເນາະ. ແມ່ນ. ອັນນີ້ເຮົາກໍ ເຮົາສອງຄົນເດີນທາງມາແຕ່ພຸ້ນ ແບບພຸ້ນ ພູສູງຂະໜາດ ຍ່າງລົງຄ້ອຍທາງເທິງພຸ້ນເນາະ. ແລ້ວເຮົາຊິໄປກັນເລີຍເນາະ. ແມ່ນ ໄປເລີຍ. ເຮົາຊິໄປກັນເລີຍ. ຕອນນີ້ເຮົາກໍຊິກຳລັງຍ່າງຂຶ້ນຕາດເນາະທຸກຄົນ ວ່າຊິເປັນແບບໃດ ໃຫ້ທຸກຄົນເບິ່ງນຳກັນເລີຍເນາະ. ຖ້ານ້ອງປານເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີ. ເຮົາຊິໄປກັນເລີຍເນາະ. ຫີນທາງນີ້ກໍກ້ອນໃຫຍ່ໂຄໂລຄະລາເນາະ. ຍັງໄກບໍ່ບ່າວຄູນ? ຍັງບໍ່ໄກເນາະ. ຍັງບໍ່ໄກບໍ່? ຍັງປະມານ 100 ແມັດ. ຍັງ 100 ແມັດບໍ່? ໂອ້ ເຮົາຊິໄປກັນເລີຍເນາະ. ນ້ຳກໍຢາກຂຸ່ນແດ່ເນາະ ຊ່ວງນີ້ລະດູຝົນ. ຊິທຳການໄປເບິ່ງກັນເລີຍ. ບັນຍາກາດໂຄດດີເລີຍໄດ໋ນີ້. ປິດຄລິບຕິ. ຮອດແລ້ວເນາະທຸກຄົນ ຮອດແລ້ວເດີ. ນີ້ເດີ ຕາດ ນ້ຳຕົກຕາດຫ້ວຍຕາປາ ຫຼືວ່າເອີ້ນຫ້ວຍຕາດສູງເນາະ. ສູງຂະໜາດທຸກຄົນ. ຢູ່ເທິງມັນຈະເປັນພູເນາະ ໝ່ອງນ້ອງປານເຄີຍຫາເຫັດຫາຫອນນີ້ແຫຼະ. ມາຮອດພີ້ກໍເຢັນຈ້ອຍໆຂະໜາດເນາະ. ຮອດລຸ່ມແລ້ວ ນ້ຳຢາກຂຸ່ນເດີຍາມນີ້. ທາງເທິງຈະເປັນຖ້ຳ ເປັນຖ້ຳລົງໄປ. ໃຫ້ເບິ່ງບັນຍາກາດຮອບຫ້ວຍຮ່ອງຂອງເຮົາເນາະ. ນ້ອງຊາຍເພິ່ນກໍຈະຢູ່ເທິງແຫຼະເນາະ. ບັນຍາກາດ ຜູ້ໃດຢາກມາກະມາຫານ້ອງປານໄດ້ເດີ ມາເບິ່ງບັນຍາກາດບ້ານເຮົາເນາະ. ນີ້ແຫຼະເນາະ ວິຖີລາວໃຕ້. ອັນນີ້ກໍຈະເປັນທາງລົງຫ້ວຍເນາະ ໄກຂະໜາດເພື່ອຊິຍ່າງມາຮອດ ກໍເປັນມີແຕ່ປ່າ ກົກໄມ້ກົກຕອກ. ຊິມາຫາໜໍ່ໄມ້ໄລ່ເລີຍນີ້ ມັນຈະມີກໍໜໍ່ໄມ້ບົງ ກໍໜໍ່ໄມ້ໄລ່ ປົນກັນເລີຍເນາະ. ນີ້ແຫຼະເນາະ ໜໍ່ໄມ້ບ້ານສະປານ ມັນສູງໝົດແລ້ວເນາະທຸກຄົນ ມັນສູງໝົດແລ້ວ ມັນຈະເປັນແໜງ ມັນເປັນແບບນີ້ ເຮົາກໍຈະເອົາເລີຍນະ ພໍໄດ້ກິນເນາະ. ອັນນີ້ໃຫ້ບ່າວຄູນເປັນຕາກ້ອງໃຫ້ເນາະ ຈັກຊິເປັນແບບໃດ ມີແຕ່ມົດເນາະ. ມັນເປັນແໜງໝົດລະ. ຫາໃຫ້ໄດ້ຢູ່ໄດ້ກິນພີ່ນ້ອງເອີຍ. ບ້ອງເຮົາກໍຊິເອົາໄດ້ນີ້. ຈັກໜ້ອຍເຮົາກໍເມືອແລ້ວເນາະ. ແມ່ນ. ເອົານີ້ ເອົາເລີຍບໍ່? ມັນສູງໝົດລະທຸກຄົນ. ມື້ນີ້ ບາດນີ້ເຮົາຊິໄດ້ເດີນທາງກັບເຮືອນແລ້ວໄດ໋ເນາະ. ແມ່ນ. ເຮົາໄດ້ໜໍ່ໄມ້ກໍບໍ່ຫຼາຍເນາະ ເພາະວ່າມັນຍາວແດ່ ມັນຍາວແດ່ ແລະ ຄົນຫາແດ່ ຫ້ວຍແດ່ ຄົນກໍຫາແດ່ນີ້. ອັນນີ້ໄດ້ບ້ອງມັນເນາະ ກໍພໍໄດ້ແກງຢູ່ ຢູ່ກັບພາກໍໄດ້ໜ້ອຍໜຶ່ງ ພໍໄດ້ກິນຢູ່ເນາະ. ແລ້ວກໍສຳລັບຄລິບນີ້ກໍຊິໄດ້ຈົບພຽງເທົ່ານີ້ເນາະ. ກໍຢ່າລືມຝາກກົດຕິດຕາມ ຄອມເມັນມາໄດ້ເດີ ຢູ່ຊ່ອງນ້ອງປານລາວໃຕ້ເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີ. ແລ້ວກໍຂອບຄຸນຜູ້ຊົມຈາກຝັ່ງໄທ FC ຈາກຝັ່ງໄທເນາະ ເພິ່ນມັກຄອມເມັນນ້ອງປານເນາະ ຢູ່ໃນຊ່ອງຂອງນ້ອງປານກໍເຫັນຢູ່ເນາະ. ອັນຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ສຳລັບຄລິບນີ້ກໍຂໍຕົວລາໄປກ່ອນເດີ ບາຍບາຍ.